ໂອເຄ ສະບາຍດີອີກເທື່ອໜຶ່ງບັນດາເພື່ອນໆ. ສຳລັບການສ້າງເວັບໄຊໂດຍຈຸມລາເນາະ ຈາກຊຸດວິດີໂອທີ່ຜ່ານມາ ຈະເຮັດໃຫ້ບັນດາເພື່ອນໆໃຊ້ເວລາບໍ່ພໍເທົ່າໃດນາທີ ກໍສາມາດສ້າງເວັບໄຊດ້ວຍຕົນເອງໄດ້. ແຕ່ວ່າສ່ວນເຕັກນິກ ແລະ ວິທີການອື່ນໆເນາະ ຫຼືວ່າໂມດູນທີ່ຕ້ອງການມາໃຊ້ງານ ແມ່ນໃຫ້ບັນດາເພື່ອນໆສາມາດໄປຊອກຫາ ຫຼືວ່າໄປສຶກສາເພີ່ມເຕີມໄດ້ເນາະ. ແຕ່ໃນສິ່ງທີ່ຂ້າພະເຈົ້າໄດ້ນຳສະເໜີໃນໄລຍະຜ່ານມາ ກໍຖືວ່າສາມາດເປັນເວັບໄຊດ້ວຍຕົນເອງເນາະ. ຍັງເຫຼືອພຽງຕັ້ງແຕ່ຂັ້ນຕອນໃນການສະໝັກໂດເມນ ແລະ ການອັບໂຫຼດຂຶ້ນສູ່ເວັບໄຊເທົ່ານັ້ນເນາະ ຫຼືວ່າອອນລາຍຕົວຈິງ. ແຕ່ເຮົາຈະນຳສະເໜີຢູ່ໃນບົດຄວາມຕໍ່ໄປເນາະ. ແຕ່ວ່າຢູ່ໃນຊຸດວິດີໂອນີ້ ເພື່ອປ້ອງກັນຄວາມປອດໄພເພີ່ມເຕີມເນາະ ຫຼືວ່າຕ້ອງການນຳເອົາໂປຣເຈັກເວັບໄຊດັ່ງກ່າວນີ້ເອົາໄວ້ໃຊ້ງານຢູ່ໃນໄລຍະຕໍ່ໄປ, ເຮົາຈະນຳສະເໜີບັນດາເພື່ອນໆເພີ່ມເຕີມກ່ຽວກັບໂມດູນອີກຕົວໜຶ່ງເນາະ, ອາດຈະເປັນຕົວສຸດທ້າຍ ແລະ ເປັນຕົວທີ່ມີຄຸນນະພາບທີ່ສຸດ ແລະ ເຮົາໄດ້ເຄີຍໃຊ້ເປັນປະຈຳເນາະ. ເຮົາຈະນຳໃຊ້ໂມດູນດັ່ງກ່າວໃນການແບັກອັບໂປຣເຈັກເນາະ, ໃນກໍລະນີທີ່ວ່າເຮົາອັບໂຫຼດຂຶ້ນສູ່ໂຮສແທ້ເນາະ ກໍສາມາດນຳໃຊ້ໂມດູນດັ່ງກ່າວນີ້ໄດ້ເນາະ. ກ່ອນອື່ນເຮົາເຂົ້າໄປຕິດຕັ້ງໄປພ້ອມໆກັນ ກໍຄືເຂົ້າໄປພາກສ່ວນຂອງຫຼັງບ້ານ ເລືອກໄປທີ່ Extension ໄດ້ເລືອກ Extension Manager. ຈາກນັ້ນເຂົ້າໄປທີ່ Source File ເນາະ ແລະ ໄປເລືອກເອົາໄຟລ໌ທີ່ເຮົາທຳການດາວໂຫຼດມາໄວ້ຢູ່ໃນເຄື່ອງ. ຢູ່ໃນນີ້ເຮົາໄດ້ດາວໂຫຼດມາໄວ້ເປັນທີ່ຮຽບຮ້ອຍ, ແຕ່ຖ້າບັນດາທ່ານໃດຕ້ອງການ ກໍສາມາດເຂົ້າໄປທີ່ Google ແລະ ພິມຊື່ໂມດູນດັ່ງກ່າວນີ້ເຂົ້າໄປໄດ້ທັນທີເນາະ. ເລືອກ Open ຈາກນັ້ນເລືອກ Upload and Install ເນາະ. ລໍຖ້າຈົນກວ່າລະບົບຈະທຳການຕິດຕັ້ງສຳເລັດເນາະ. ໂອເຄ ຕິດຕັ້ງສຳເລັດເປັນທີ່ຮຽບຮ້ອຍເນາະ. ຫຼັງຈາກນັ້ນເຮົາເຂົ້າໄປທີ່ Component ຈະສັງເກດເຫັນໂມດູນດັ່ງກ່າວ ກໍຄື Archiva Backup ໄດ້ຕິດຕັ້ງເປັນທີ່ສົມບູນເນາະ. ຖ້າຕ້ອງການແບັກອັບໂປຣເຈັກດັ່ງກ່າວ ກໍຄືເຂົ້າໄປທີ່ Component Archiva Backup. ສຳລັບ Archiva ນີ້ ໃນການແບັກອັບ ຈະແບັກອັບທຸກໆ ເອີ້ນວ່າຢ່າງທີ່ມີຢູ່ໃນໂປຣເຈັກຂອງເຮົາ ບໍ່ວ່າຈະເປັນຄອນເທັນເນາະ ຫຼືວ່າບົດຄວາມຫັ້ນ ຮູບພາບ ຫຼືວ່າຄ່າຄອນຟິກຕ່າງໆເນາະ. ຖ້າຕ້ອງການແບັກອັບເນາະ ກໍຄືໄປທີ່ Backup Now ເນາະ. ຈາກນັ້ນເຂົ້າໄປທີ່ Backup ໄດ້ທັນທີເນາະ. ລໍຖ້າຈົນກວ່າລະບົບຈະທຳການວິເຄາະເນາະ ແລ້ວກໍເປີດໃຊ້ພວກຟັງຊັນຕ່າງໆເນາະ. ເລີ່ມແລກຈະທຳການແບັກອັບດາຕາເບສ ກໍຄືຖານຂໍ້ມູນຂອງເຮົາເນາະ. ຫຼັງຈາກນັ້ນກໍໄປແບັກອັບທີ່ວ່າໄຟລ໌ທີ່ມີຢູ່ໃນໂປຣເຈັກຂອງເຮົາເນາະ ບໍ່ວ່າຈະເປັນຮູບພາບບໍ ຫຼືວ່າໄຟລ໌ຄອນຟິກ ຫຼືວ່າໂຟລເດີຫຍັງຕ່າງໆເນາະ ທັງໝົດທີ່ມີຢູ່ໃນເວັບຂອງເຮົາ. ໂອເຄ ລໍຖ້າຈົນກວ່າລະບົບຈະທຳການແບັກອັບສຳເລັດເນາະ. ຈະສັງເກດເຫັນຂໍ້ຄວາມທີ່ຟ້ອງຂຶ້ນມາ ກໍຄືໃນການແບັກອັບ ເຂົາເຈົ້າຈະແບັກອັບຫຍັງແດ່ເນາະ ບໍ່ວ່າຈະເປັນຮູບພາບ ເປັນປລັກອິນເນາະ ຄອມໂພເນັນ ຫຼືວ່າໂມດູນຫຍັງຕ່າງໆເນາະ ຈະແຈ້ງບອກຢູ່ໃນນີ້ທັນທີ. ໃນຂະບວນການໃນການແບັກອັບຈະຊ້າຫຼືໄວ ແມ່ນຂຶ້ນກັບຂະໜາດຂອງໂປຣເຈັກຂອງເຮົາເນາະ. ຖ້າວ່າໂປຣເຈັກຂອງເຮົາໄດ້ມີບົດຄວາມຫຼາຍ ຮູບພາບຫຼາຍ ກໍຄືຈະໃຊ້ເວລາດົນພໍສົມຄວນ ຈົນກວ່າຈະສຳເລັດເນາະ. ແຕ່ຖ້າຫາກວ່າໂປຣເຈັກຂອງເຮົາເນາະ ບໍ່ມີບົດຄວາມຫຼາຍ ຫຼືວ່າຮູບພາບທີ່ເຮົາແອັດເຂົ້າມີບໍ່ຫຼາຍເນາະ ກໍຖືວ່າຈະໃຊ້ເວລາໜ້ອຍລົງໃນການແບັກອັບເນາະ. ສຳລັບໂມດູນດັ່ງກ່າວນີ້ ທາງທີມງານພວກເຮົາໄດ້ໃຊ້ເປັນປະຈຳ ເພາະວ່າຫຼັງຈາກທີ່ສ້າງໂປຣເຈັກເວັບໄຊໃຫ້ບັນດາພາກສ່ວນຕ່າງໆເນາະ ສຳເລັດ ແລ້ວເຮົາຈະແບັກອັບມ້ຽນເພື່ອໄປເທຣນນິງໃຫ້ເຂົາເຈົ້າເນາະ. ໂດຍສະເພາະລະແມ່ນເວັບໄຊທີ່ພວກເຮົາໄດ້ສ້າງຜ່ານໆມາ ກໍຕົກຢູ່ປະມານຢູ່ 22 23 ເວັບເນາະ ບໍ່ວ່າເປັນອົງການທາງພາກລັດ ໂອເຄ ທາງພາກລັດເນາະ ແລະ ເອກະຊົນ ແລະ ສ່ວນໃຫຍ່ແລ້ວແມ່ນເຮົາຈະສ້າງເປັນເວັບຂ່າວສານໃຫ້ແກ່ທາງພາກລັດເນາະ. ໃນເມື່ອສຳເລັດການແບັກອັບເນາະ ເຮົາສາມາດດາວໂຫຼດອອກມາເກັບມ້ຽນ ໂດຍເຂົ້າໄປທີ່ Administrator Backup File ເນາະ. ຈາກນັ້ນເຂົ້າໄປທຳການດາວໂຫຼດມາໄວ້ຢູ່ໃນໂຟນເດີ ຫຼືວ່າໄວ້ຢູ່ໃນໄດຣຕ່າງໆຂອງເຮົາເນາະ ໄດ້ ໂດຍຄລິກໃສ່ເນາະ ຈະສັງເກດເຫັນຊື່ເນາະ ຫຼືວ່າວັນທີເວລາໃນການອັບໂຫຼດຂອງເຮົາ ຈະສັງເກດເຫັນຊື່ ຫຼືວ່າເວລາວັນທີໃນການແບັກອັບຂອງເຮົາເນາະ. ເພື່ອຕ້ອງການດາວໂຫຼດມາໄວ້ຢູ່ໃນເຄື່ອງຂອງເຮົາ ຫຼືວ່າຢູ່ໃນໄດຣຕາມທີ່ເຮົາຕ້ອງການ ຄືຄລິກໃສ່ທີ່ນີ້ເນາະ ເລືອກໄປທີ່ໂອເຄ ໂອເຄເນາະ ລະບົບຈະທຳການດາວໂຫຼດມາໄວ້ເນາະ. ຈາກນັ້ນແມ່ນໄປກັອບເອົາເນາະ ມາໄວ້ຢູ່ໃນໄດຣຕາມທີ່ເຮົາຕ້ອງການເນາະ. ນີ້ກໍເປັນວິທີການງ່າຍໆອີກຢ່າງເນາະ ສຳລັບການແບັກອັບ ແລະ ການດາວໂຫຼດໂປຣເຈັກເວັບໄຊຂອງເຮົາມາໄວ້ເນາະ ເພາະວ່າສິ່ງນີ້ເປັນສິ່ງທີ່ສຳຄັນທີ່ເຮົາຈະຕ້ອງໄດ້ໃຊ້ເປັນປະຈຳເນາະ ເພື່ອປ້ອງກັນຄວາມເສຍຫາຍຈາກໂປຣເຈັກ ກໍລະນີທີ່ວິນໂດເຮົາມີບັນຫາເນາະ ຫຼືວ່າລົ້ມລະລາຍເນາະ ຫຼືວ່າວິນໂດເຮົາຕາຍ ລັກສະນະນີ້ເນາະ. ໂອເຄ ຫຼັງຈາກນັ້ນກໍຈະທຳການດີລີດມັນອອກ ເພາະວ່າເຮົາໄດ້ກັອບປີ້ມາໄວ້ແລ້ວເນາະ ເພື່ອບໍ່ໃຫ້ມັນໜັກຢູ່ໃນໂປຣເຈັກຂອງເຮົາ. ໂອເຄ ເປັນການສຳເລັດສຳລັບການແບັກອັບເນາະ ເວັບໄຊ. ຢູ່ໃນຊຸດວິດີໂອຕໍ່ໄປຫັ້ນ ເຮົາຈະນຳສະເໜີກ່ຽວກັບການຕິດຕັ້ງໂປຣເຈັກທີ່ເຮົາແບັກອັບມ້ຽນ ວ່າເຮົາຈະຕິດຕັ້ງແນວໃດ. ຍົກຕົວຢ່າງວ່າເຮົາຈະໄປຕິດຕັ້ງຢູ່ໃນເຄື່ອງຄອມພິວເຕີໜ່ວຍອື່ນເນາະ ຫຼືວ່າເຮົາຈະອັບຂຶ້ນສູ່ອອນລາຍ ກໍຄືເຮົາສາມາດນຳໃຊ້ໂປຣເຈັກດັ່ງກ່າວນີ້ອັບໄດ້ເນາະ.